ພີ່ນ້ອງ. ໂອ້ ເພື່ອຊິໄດ້ນ້ຳມາໃຊ້ເນາະ. ໂອ້ ຄັກເນາະ ບັນຍາກາດຊັ້ນເນາະ ທົ່ງໄຮ່ທົ່ງນາ. ອັນນີ້ເມືອກິນເຂົ້າຢູ່ເຮືອນບໍ່? ກິນເຂົ້າຢູ່ພີ້. ຮັດໃສ່ກັບທໍ່ນີ້ ຂ້າມຫ້ວຍ. ໂຕນີ້ເຮົາຈະໃຊ້ເຫຼັກເນາະ ເຫຼັກນີ້ທໍ່ຫຍັງອັນນີ້? ອັນແຫ້ງໆ ບັດນີ້ ແນ່. ສຳລັບ EP ນີ້ ບ່າວຕຸກຈະພາທ່ານຜູ້ຊົມໄປເບິ່ງປ່າຕົ້ນນ້ຳ ບ່ອນທີ່ເຂົາເຈົ້າຕໍ່ນ້ຳລົງມາເພື່ອໄປເຮັດນາແຊງ ເພື່ອຈະໄປຊົມໃຊ້ນ້ຳ ບໍ່ວ່າຈະເປັນການອາບ ການດື່ມເນາະ ຫຼືວ່າເອົາເຂົ້າໜອງປາ ໜອງປູໜອງປາຕ່າງໆ ນີ້ແຫຼະ. ຕໍ່ມາຈາກສາຍນີ້ແຫຼະພີ່ນ້ອງ ນີ້ ແຕ່ວ່າທໍ່ເຂົາເຈົ້າຕັນພີ່ນ້ອງນີ້. ສາຍນີ້ກໍເປັນສາຍຂອງໂຄງການທີ່ເຂົາເຈົ້າຕໍ່ມາແຕ່ເທິງພຸ້ນແຫຼະ ພູ ຍອດພູ ຫຼືວ່າປ່າຕົ້ນນ້ຳພີ່ນ້ອງ. ນີ້ ທຳມະຊາດທີ່ສວຍງາມໃນເຂດນີ້. ຊາວບ້ານພາກັນໄປແຕ່ເຊົ້າໆ ກັບທີມງານອ້າຍສີຫອມ ເພິ່ນກະໄປສຳຫຼວດ ຫຼືວ່າໄປຕິດຕາມໄປເບິ່ງລະ. ແຕ່ບ່າວຕຸກຖ່າຍທອດວິຖີຊີວິດທາງດ້ານໃນ ເລີຍມາຊ້າໜ້ອຍໜຶ່ງ ກໍເລີຍວ່າຊິໄປຕາມຫຼັງ ໄປເຈີເພິ່ນຢູ່ເທິງພູພຸ້ນແຫຼະ. ຍ່າງໄປແຕ່ບ້ານນີ້ອອກໄປປະມານ 2 ຫຼັກພີ່ນ້ອງ ປະມານ 2 ຫຼັກ. ໄປເບິ່ງນຳກັນວ່າບ່ອນໃດເພິ່ນເປັນຜູ້ ປ່າຕົ້ນ ນີ້ພີ່ນ້ອງ ອັນນີ້ຄືຄວາມຢາກໄດ້ນ້ຳຊົມໃຊ້ຂອງເຂົາເຈົ້າເນາະ. ໂອ້ ມັນກະດຶງເດີບ ກະດຶງເດີບໃນນີ້ເນາະ. ນີ້ພີ່ນ້ອງ ໂອ້ ເພື່ອຊິໄດ້ນ້ຳມາໃຊ້ເນາະ ນ້ຳຜູ້ສາວເນາະ. ສະບາຍເນາະ ບາດນີ້ໄດ້ນ້ຳແລ້ວກໍສະບາຍແລ້ວເນາະ. ໂອ້ຍ ຫາໄປພຸ້ນເລີຍບໍ່? ໄປຫ້ວຍເລີຍເນາະ. ນີ້ພີ່ນ້ອງ ສ່ຳມັນເພິ່ນວ່າມົດຫາມຂີ້ກະເດືອນເນາະ. ໂອ້ ໂອ້ ເປັນແຖວເລີຍພີ່ນ້ອງ. ປາໂທ້ ອ້າວ ລົດກໍມາບາດນີ້. ຫາມທໍ່ໄປໂປ່ມນ້ຳເດີພີ່ນ້ອງເດີ ນີ້ເດີ. ເອົາໄປອີກຈັກທໍ່ນີ້ຈັ່ງສຳເລັດນີ້? ສາມ. ອີກສາມເນາະ ອີກສາມຮອດບ້ານເລີຍ. ພີ່ນ້ອງ ເບິ່ງນຳກັນ ນີ້ລະ ເພື່ອຊິໄດ້ນ້ຳ. ເຮົາເຫັນແຕ່ບ່ອນເຂົາເຈົ້າໃຊ້ນ້ຳ ແຕ່ເຮົາຍັງບໍ່ເຫັນຕອນເຂົາເຈົ້າຕໍ່ນີ້. ໄປເບິ່ງນຳກັນພີ່ນ້ອງ. ອັນນີ້ ໂອ້ ມີນາພ້ອມເນາະ ແຖວນີ້ເນາະ ເຮັດນາໄດ້ສະບາຍພີ່ນ້ອງ. ນີ້ມີນາພ້ອມ. ອັນນີ້ເປັນນາ ນານີ້ເຂົາເຈົ້າດຸດເອົາບໍ່? ແມ່ນແຫຼະ. ໂອ້ ຈ້າງລົດດຸດໆເນາະ ແມ່ນ ບຸກເບີກ ແລ້ວກໍຕໍ່ນ້ຳມາແຕ່ເທິງພູ. ໂດຍ. ອັນນີ້ເປັນປ່າຢາງໂບງນີ້ເນາະ. ແມ່ນແຫຼະ. ນີ້ຄືຕົ້ນຢາງໂບງເດີພີ່ນ້ອງ. ຄືຊິແມ່ນເຂົາເຈົ້າຕັດປີໜຶ່ງແລ້ວເນາະນີ້. ຕັດແລ້ວ 4-5 ປີແລ້ວເຂົາຕັດ. ໂອ້ ຕັດເທື່ອໜຶ່ງແລ້ວ. ນີ້ ອັນນີ້ຄືບ່ອນທີ່ເຂົາເຈົ້າໄປແປງທໍ່. ໂຕນີ້ເຂົາເຈົ້າດຸດນາອີກບໍ່ນີ້? ແມ່ນ. ໂອ້ ໂຕນີ້ກໍດຸດນາອີກ. ໄປເບິ່ງນຳກັນພີ່ນ້ອງ ກ່ອນທີ່ປະຊາຊົນຈະໄດ້ຊົມໃຊ້ນ້ຳ ວ່າແຫຼ່ງນ້ຳປ່າຕົ້ນນ້ຳມັນມາຈາກໃສ. ມື້ນີ້ໄປເບິ່ງນຳກັນ. ນີ້ ທາງນີ້ເຂົາເຈົ້າກໍໃຊ້ລົດບຸກເບີກໝົດ ນີ້ ບຸກເບີກຕີນໜ່ວຍພູນີ້ແຫຼະ ເຮັດເປັນນາພີ່ນ້ອງເອີຍ. ນີ້ເຂົາເຈົ້າກໍຈະເຮັດ ສ່ວນຫຼາຍເຮັດແຕ່ນາ ນາອັນປັງນີ້ບໍ່ ນາແຊງນີ້ບໍ່? ນາປີກໍເຮັດບໍ່? ມັນກໍມີນ້ຳຄືກັນເນາະ. ໂອ້ ນີ້ຕໍ່ທໍ່ນີ້ຄືກັນ. ໂອ້ ຄັກເນາະ ບັນຍາກາດຊັ້ນນີ້ ທົ່ງໄຮ່ທົ່ງນາ. ໃຜມີດິນນີ້ຈັ່ງຊີ້ນີ້ສະບາຍ. ເຈົ້າດຽວແມ່ນບໍ່ນານີ້? ເຈົ້າດຽວ. ໂອ້ ເຈົ້າດຽວ ເນາະ. ເຮັດນາຕີນຄັນໄດຄືຊິຄັກຢູ່ແບບນີ້. ໂອ້ ໄປເທິງພຸ້ນ ນີ້ເຂົາເຈົ້າເຮັດໄຮ່ໝົດນີ້ເນາະ. ບໍ່ໄດ້ປູກຫຍັງບໍ່? ປູກວິກບໍ່? ນີ້ ແຕ່ມີວິກຕາຍໝົດເນາະ. ບໍ່ເຫັນມັນຂຶ້ນນີ້ ມີແຕ່ຕາຍໝົດພີ່ນ້ອງ. ໄປຕາມຫ້ວຍນີ້ເລີຍແມ່ນບໍ່? ໂອ້ ໄປພີ່ນ້ອງ ຕາມຫ້ວຍຕາມຮ່ອງນີ້ແຫຼະ ຫ້ວຍຮ່ອງໜອງເຟືອງບຶງ. ຄົນໃດ? ໂອ້ ໄປ. ໂອ້ ຫຼາຍທໍ່ເນາະ ເຂົາເຈົ້າໄປຕໍ່ນີ້ເນາະ. ບໍ່ແມ່ນໄດ້ທໍ່ດຽວເນາະ. ໄປ. ໂອ້ ຕ້ອງໄດ້ເອົາຂີ້ຫີນເຕັງໄວ້ເນາະ. ໂອ້ ເລີ່ມແປງແຕ່ພີ້ເລີຍເນາະ. ເອົາທໍ່ໃໝ່ບໍ່? ທໍ່ໃໝ່ ທໍ່ໃໝ່ເລີຍ. ທໍ່ເກົ່າມັນຊອດຫຼາຍບ່ອນ. ທໍ່ເກົ່າລະຮື້ແມ່ນບໍ່? ໂອ້ຍ ພີ່ນ້ອງ ທໍ່ເກົ່ານີ້ຮື້ໝົດເລີຍເດ້. ນີ້ ອັນນີ້ຄືຂັ້ນຕອນພີ່ນ້ອງ ຂັ້ນຕອນຂອງເພິ່ນເນາະ ຕໍ່ທໍ່ຂຸດທໍ່ ເອົາໃໝ່ເລີຍເນາະ. ເອົາໃໝ່ເລີຍ. ຮື້ໃໝ່ໝົດເລີຍພີ່ນ້ອງ. ຕາຍສະກັນຫັນແຮງ. ນີ້ ຄວາມໝາຍຄືແປງໝົດ ຮື້ໃໝ່ໝົດ. ໂອ້ ລາກທໍ່ນີ້ພໍແຮງເນາະ. ອັນນີ້ລະປັນກັນບໍ່ບາດນີ້? ປັນກັນ. ເອົາຕົວໃໝ່ມາໃສ່ເນາະ. ໂອ້ ນີ້ພີ່ນ້ອງ ບໍ່ທຳມະດາເດ້. ຈັກປີແລ້ວນີ້ໃສ່ທໍ່ນີ້ພໍ່ເຖົ້າ? ກວ່າ 10 ປີເນາະ. ແຕ່ 13 ດຽວນີ້ 2026 ແລ້ວໄດ໋ນີ້ໄດ໋. ກໍໄດ້ຢູ່ 13 ປີ ໄດ້ຢູ່ 13 ປີເນາະ. ມັນນ້ຳແຫ້ງໂພດ ໄປ ໂພດຫຼາຍເນາະເທິງພຸ້ນເນາະ. ເພິ່ນປ້ານມາເລີຍໄດ໋ນີ້ເດ້ ປ້ານເພື່ອຢາກໃຫ້ນ້ຳມັນຢູ່ ບໍ່ໃຫ້ນ້ຳມັນແຫ້ງ. ສິ່ງສຳຄັນ ຖ້າຢາກໃຫ້ນ້ຳມັນຢູ່ ມັນຕ້ອງ ອັນໜຶ່ງກໍ່ອ່າງ ສອງມາກະປ່າໄມ້ເຂດນີ້ຫ້າມຕັດພີ່ນ້ອງເອີຍ ຫ້າມທຳລາຍ. ຖ້າເຮົາທຳລາຍມັນຈະເຮັດໃຫ້ນ້ຳນີ້ເຫືອດແຫ້ງເນາະ. ໂອ້ ຢູ່ເປັນຈຸດເປັນຈຸດເນາະ. ເບິ່ງເຄືອເຂົາກໍ ບໍ່ ເອົາທໍ່ໃໝ່ມາຕໍ່ບໍ່? ອັນນີ້ທໍ່ໃໝ່ບໍ່ ພໍ່ເຖົ້າ? ທໍ່ເກົ່າ ຕົວເກົ່າເນາະ. ໂອ້ໂຫ ຄັກເອີຍ ນີ້ ຫຼາຍຄົນອັນນີ້ຄັກເນາະ. ອັນນີ້ຕົວໃໝ່ແມ່ນບໍ່? ລາກມາແດ່ເນາະ. ມີຕົວເກົ່າຕົວໃໝ່ເດ້ ຄົບເລີຍ. ຢູ່ເທິງພຸ້ນອີກບໍ່? ຢູ່ເທິງສູງໆພຸ້ນເນາະ. ສູງຢູ່ເທິງ. ໂອ້ ບ່ອນນ້ຳແທ້ໆຢູ່ເທິງເນາະ. ນີ້ ຄັກເນາະ ຮອດອະບອກໃນເນາະ. ເຈັດນະເຮີ້ຍ ນ້ຳໂຕ ເມື່ອຍແລ້ວ. ເມື່ອຍແລ້ວ ເອເລະແລ້ວ ຫ້າມທໍ່ແລ້ວ ຈະຕາຍເຮົາ. ເອົາເດີ ໜ້າຕາ ເອົາແລ້ວນີ້ໄດ໋ ໂຍນເລີຍນີ້ ເອົາ ຫ້າມຊ່ອຍແມ່ຍິງນະ. ອັນນີ້ມາແຕ່ເຊົ້າພຸ້ນເນາະ ເອົາເຂົ້າມາກິນພີ້ເລີຍບໍ່? ອັນນີ້ເມືອກິນເຂົ້າຢູ່ເຮືອນບໍ່? ກິນເຂົ້າຢູ່ພີ້ ຮະ? ໄດ້ຫາມຢູ່ບໍ່ໂທນະ? ຫາມບໍ່? ເອົາກະດັງກະດັງ ເອົາກະດັງເລີຍ. ບໍ່ວ່າຜູ້ຍິງຜູ້ຊາຍເນາະ ຊາຍຊະກັນຫັນແຮງມາໝົດເລີຍເດ້ພີ່ນ້ອງ ຜູ້ຫາມທໍ່ມາຊ່ວຍກັນເນາະ ໝົດບ້ານ ເຂົາຊິວ່າແລ້ວກໍໄດ້ ເພື່ອຈະຫາມທໍ່ຂຶ້ນມາ ໃຜກໍຢາກຊົມໃຊ້ນ້ຳໝົດຢູ່ໃນນີ້. ມານັ່ງພັກກ່ອນເນາະ ມື້ນີ້ເນາະ. ທໍ່ນີ້ຫາມໄປເລີຍ ຫາມລາກມາເລີຍບໍ່? ກັບວ່າມົດຫາມຂີ້ກະເດືອນ. ແມ່ນນັ້ນເລີຍບໍ່? ອໍ ປັບ ຜູ້ລົ້ມກໍລົ້ມ ຜູ້ຕີລັງກາກໍມີ ປັດຕວດ ປັບໝາກສິບເລີຍແຫຼະ ແມ່ນນັ້ນຄັກເອີຍ. ໂອ້ ບໍ່ໄດ້ມາເຫັນ ອັນນີ້ກໍລົ້ມນີ້ ບໍ່? ກອງກົ້ນກະຮອບນີ້ຫັ້ນນະ. ເຂົ້າໃຈກໍລົ້ມໄດ໋. ສຸດສ່ຳນີ້ບໍ່? ໄປຕໍ່ອີກບໍ່? ມັນມີສອງທໍ່ໄປກ່ອນແລ້ວ. ໂອ້ ຢູ່ເທິງພຸ້ນກໍເປັນຈຸດໜຶ່ງອີກ. ຄົນຫຼາຍບໍ່ຢູ່ເທິງພຸ້ນກະ? ສ່ຳນີ້ບໍ່ ຫຼືວ່າໝົດສ່ຳນີ້? ຫຼາຍ ຫຼາຍເນາະ. ຫຼາຍມາຜູ້ຍິງນະ. ມີແຕ່ຜູ້ສາວ? ຜູ້ຊາຍ. ຜູ້ຊາຍບໍ່? ໂອ້ ສາວໄດ້ໄປ. ໂອ້ເນາະ ບໍ່ໄດ້ເຫັນຊ້ຳເນາະ ບໍ່ໄດ້ເຫັນຊ້ຳ ເຂົາເຈົ້າຫາມເປັນ ອັນນີ້ກໍມາຫາມຄືກັນເນາະ. ໂອ້ ຜູ້ພີ່ນ້ອງ ໃສ່ໂສບຕີນໂສບມືຄັກແນ່ເນາະ ປ້ອງກັນຍຸງເພິ່ນວ່າ. ໄປ ເອົາຂຶ້ນຕໍ່ ໄປເບິ່ງບ່ອນປ່າຕົ້ນນ້ຳເລີຍໄດ໋ນີ້ໄດ໋. ໄປ ໂອ້ເນາະ ບໍ່ທຳມະດາເດີ ເພື່ອຊິໄດ້ໃຊ້ນ້ຳນີ້ເດີ ຄືວ່າແຕ່ລະຈຸດແຕ່ລະຈຸດນີ້ ທີ່ເພິ່ນເອົາທໍ່ ແບກທໍ່ນີ້ມາປານງູລອຍເລີຍແຫຼະນີ້. ອອກແລ້ວບໍ່? ມັນຊິອອກແລ້ວ. ໂອ້ ອອກແລ້ວ ຕໍ່ລຽບຮ້ອຍເນາະ. ໃຊ່ໆ. ຈົ້າ ເຈົ້າ ໂອ້ ດີໃຈແລ້ວມີນ້ຳນີ້ ຄັກແລ້ວເນາະ. ໂອ້ ລູກເມຍອາບ ອັນນີ້ຍາດກັນນຳລິນເຂົາ ໂອ້ຍ ຍາດນ້ຳລິນບໍ່ຄັກເດ້ເນາະ. ອັນນີ້ນ້ຳລິນຂອງ ໂອ້ ກວ່າໄດ້ເງິນລ້ານເງິນໝື່ນ ມີນ້ຳຊົມໃຊ້ນີ້ເນາະ. ນີ້ພີ່ນ້ອງເອີຍ ກວ່າໄດ້ເງິນແສນເງິນລ້ານເພິ່ນວ່າ ໄດ້ນ້ຳນີ້ເດ້. ເຂົາເຈົ້າຕໍ່ທໍ່ໄປເລີຍນີ້ ຕາມນີ້ເລີຍ. ມັນຈະມີຢູ່ຫຼາຍໆຈຸດທີ່ເຂົາເຈົ້າເຮັດນີ້ ເຂົາເຈົ້າເອົາທໍ່ນີ້ຫາມເປັນງູລອຍຍາວໆມາເລີຍເດ້. ມາພູລົມອຶກກະທຶກລຶກນອງ ບໍ່ຕິລະ ມາຕາມປ່າຕາມດົງນີ້ລະ. ສິ່ງທີ່ບໍ່ເຄີຍເຫັນກໍໄດ້ເຫັນ. ເຮົາເຫັນແຕ່ຈຸດທີ່ເຂົາເຈົ້າໃຊ້ນ້ຳ ແຕ່ເຮົາບໍ່ເຫັນຈຸດທີ່ເຂົາເຈົ້າຕໍ່ປາຕໍ່ນ້ຳມາ. ຫຍັງອັນນີ້ ສາຍຫຍັງອັນນີ້? ໂອ້ ຊິມັດທໍ່ນີ້ບໍ່? ເຮັດແຂນທໍ່ບໍ່? ຄັກເນາະ. ໂອ້ ໂຕນີ້ມັດເລີຍ ໂຕນີ້ເນາະ. ໂອ້ ມີປາໂອ້ນີ້ເນາະ ສຽກກໍມີເນາະນີ້ເນາະ. ໂອ້ ກະດີດ ກະດີດ ອ້າວ ກະດີດນີ້ ຈັ່ງນັ້ນມັນຕາຍ ມັນອອກຕາມທໍ່ນີ້ແຫຼະ ປານີ້. ໂອ້ ຂຸດເລີຍໂຕນີ້ເນາະ. ຍັງບໍ່ສຸດອີກເນາະນີ້ເນາະ. ໂອ້ ໂອ້ ອັນນັ້ນປ້ຳຫັນຢູ່ເນາະ. ນີ້ພີ່ນ້ອງ ອັນນີ້ຄືການຮ່ວມແຮງຮ່ວມໃຈຂອງປະຊາຊົນຊາວບ້ານນາໝົດບ້ານເລີຍ ພາກັນມາຕໍ່ນ້ຳ. ໄປເບິ່ງໂຕນີ້ກ່ອນ. ໂຕເທິງກໍມີຄົນອີກບໍ່? ບໍ່ມີບໍ່? ມີບໍ່ຢູ່ເທິງພຸ້ນ? ມື້ວານນີ້ໄດ໋. ໄປ ໄປເບິ່ງພີ່ນ້ອງ. ໂອ້ ມາຮອດຈຸດແລ້ວ ມາຮອດຈຸດມາແລ້ວ. ມື້ວານຢູ່ນີ້ແມ່ນບໍ່? ນີ້ພີ່ນ້ອງ ອັນນີ້ຄື ໂອ້ຍ ລຸກດີເດ້. ອັນນີ້ຄືປ່າຕົ້ນນ້ຳທີ່ຫຼໍ່ລ້ຽງວິຖີຊີວິດຂອງຊາວບ້ານ. ນ້ຳມາຈາກນີ້ເນາະ ນີ້ ມັນມາ ມັນຈະລົງມານີ້. ໂອ້ ອັນນີ້ການກັກເກັບນ້ຳໂຕນີ້ເນາະ. ນ້ຳມັນກໍຈະລົງຕາມທໍ່ນີ້ເລີຍ. ໂອ້ ລົງໄປລຸ່ມພຸ້ນເລີຍ. ໂຕນີ້ເຮົາຈະໃຊ້ເຫຼັກເນາະ. ເຫຼັກນີ້ທໍ່ຫຍັງອັນນີ້? ໂຕນີ້ແບບກັ່ນຕອງຄັກແນ່ເນາະ. ແມ່ນ. ໃຫ້ມັນເຂົ້າມາ ມັນຊິຜ່ານເຂົ້າມາທາງໃດອັນນີ້? ມາທາງລົມພຸ້ນແຫຼະ. ທາງພື້ນບໍ່? ໂອ້ ເຮັດເປັນຈົງເປັນຮູແມ່ນບໍ່? ແມ່ນແຫຼະ. ນີ້ພີ່ນ້ອງ ໂອ້ ນີ້ເຂົາເຈົ້າມີອັນຕັນ ອັນກອງຄັກແນ່ ມີອັນກັ່ນຕອງຄັກແນ່ເດ້ ໃຫ້ນ້ຳມັນເຂົ້າມານີ້ ມັນຈະທະລຸເຂົ້າມາ. ນີ້ເຂົາອັດອີກ ເຂົາຍັງທັງກອງ ເຂົາອັດແຕກຕົວເກົ່າ. ເຂົາເຈົ້າຈະອັດເນາະ. ແມ່ນ. ຄັນອັດແລ້ວໂອເຄເລີຍນີ້ ຂີ້ເຫຍື້ອມັນຕົກເຂົ້າມາ ມັນຈະບໍ່ເຂົ້າໃນນີ້. ແມ່ນ. ແລ້ວມັນຈະເຮັດໃຫ້ນ້ຳນີ້ໄຫຼສະດວກ. ນີ້ລະ ມັນຈະໄຫຼລົງມາແຕ່ເທິງພຸ້ນອີກເນາະ. ແມ່ນແຫຼະ. ໄຫຼໆໆມາ. ອັນນີ້ເຂົາເອີ້ນຫ້ວຍຫຍັງອັນນີ້? ຫ້ວຍຕະຢ້ຽມ. ຫ້ວຍຕະຢ້ຽມ. ແມ່ນ. ນີ້ ອັນນີ້ຄືຫ້ວຍຕະຢ້ຽມພີ່ນ້ອງ ທີ່ຊາວບ້ານນາໝົດບ້ານເລີຍເນາະ ພາກັນຊົມໃຊ້ນ້ຳ ບໍ່ວ່າຈະເປັນການອາບການຫຍັງຕ່າງໆ ຢູ່ນີ້ແຫຼະເນາະ. ນ້ຳນີ້ກໍຈະບໍ່ຫຼາຍປານໃດ ເພາະວ່າເຂົາເຈົ້າບໍ່ທັນໄດ້ເຮັດກໍ່ເປັນອ່າງເປັນຫຍັງຄັກແນ່. ຄັນຄັກແທ້ນີ້ ຕັນຢູ່ເທິງພຸ້ນ ແລ້ວໃຫ້ມັນແຫ້ງນີ້ແຫຼະ ກວດເຂດນີ້ຂຶ້ນແຫຼະ ເທເຮັດເປັນ ເຂົາເອີ້ນວ່າເຮັດເປັນອັນ ຄືຢູ່ລຸ່ມນະ ອ່າງເກັບນ້ຳຫັ້ນເນາະ. ແມ່ນແຫຼະ. ລະຄັກເລີຍຢູ່ນີ້ ມັນມາ ມັນເຂົ້ານີ້ໝົດນ້ຳນີ້. ແຕ່ອັນນີ້ກໍຖືວ່າໃຊ້ລະບົບແບບທຳມະຊາດພີ່ນ້ອງເນາະ. ເອົາ ກໍຖືວ່າມື້ວານນີ້ໝົດມື້ເລີຍເນາະ ເຮັດນີ້ເນາະ. ແມ່ນແຫຼະ ນີ້ຕົກໃຫ້ເຫັນເປັນ ຂຸດນີ້ເນາະ ຂຸດຂຶ້ນເທິງພຸ້ນ. ແມ່ນ ພິການ ນ້ຳຖົມໝົດເລີຍ. ຕົວນີ້ຮັກສາ. ໂດຍ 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 ໂດຍ. ແຕ່ນີ້ກໍຍັງປ່ອຍໃຫ້ມັນໄຫຼຢູ່ເນາະ. ແມ່ນ. ປ່ອຍໃຫ້ມັນໄຫຼຕາມທຳມະຊາດຢູ່ພີ່ນ້ອງ. ນີ້ເຂົາເຈົ້າໃຊ້ທໍ່ເຫຼັກເດ້ນີ້ເດ້. ໄປ ລົງລຸ່ມໄດ້ບັດນີ້ໄດ້. ລົງນີ້ເລີຍ. ໂອ້ໂຫ ໂອ້ ໂອ້ ໄດ້ເຫັນລະພີ່ນ້ອງ ປ່າຕົ້ນນ້ຳຂອງເຂົາເຈົ້າ ທີ່ເຂົາເຈົ້າໃຊ້ໝົດໝູ່ບ້ານຢູ່ນີ້. ເຂົາເຈົ້າໃຊ້ທໍ່ເກົ່າແດ່ ທໍ່ໃໝ່ແດ່ ປະປົນກັນໄປ. ບ່ອນທີ່ທໍ່ທີ່ເຮົາເຫັນຢູ່ທາງໃນບ້ານນະ. ແນວນັ້ນແຫຼະ. ຄັກແຫຼະ ຖືກແລ້ວ. ເອົາດຶງ. ກຶບ ຮຽບຮ້ອຍ ນະ ຂໍ້ມູນດີໆ ຄັກໆ. ໄດ້ ບາດນີ້ ຫັນແຮງໆ ບາດນີ້. ໄປອັນນັ້ນ ປາດເອົາເລີຍ. ໂອ້ຍ ເອົາຫັນບາດນີ້. ໂອ້ ໃສ່ ອັນນີ້ເນາະ ກະແຈເນາະ ໃສ່ພະແລ່ນເນາະ. ໃຊ່ ແຕ່ວ່າມັນພໍດີເນາະ ພໍດີກະລຶບເລີຍ. ແຕ່ມັນແໜ້ນໄດ້ສູນ ເວລາເຮົາຫັນກະແຈມັນ ໂອ້ ນີ້ ບໍ່ຖືກດ້ານເນາະ ບໍ່ຖືກເບິ່ງມັນເນາະ. ເອົາແງ່ມາ ລະວັງທາກກິນເດີ. ທາກບໍ່? ໂອ້ຍ ມັນຈັບອີນາຍນະໂຕໜຶ່ງ ມັນຈັບໃນຕູ້ນະໂຕໜຶ່ງ ເຕັມເລີຍ. ເຕັມຕີນເລີຍບໍ່? ເຕັມທ້ອງ. ມີທາກເນາະແຖວນີ້ເນາະ. ນີ້ຫຼາຍ ຍາມຝົນບໍ່ຮູ້ເວົ້າເລີຍ. ປ່າດິບຊື້ນເດ້. ເຮັດ ນີ້ ມັນຖືກລະບົບມັນນັ້ນບໍ່ໄດ້. ຍັງເດ້. ອັນນີ້ເອີຍ ຄັກ. ກະແຈຢ່າໄປນັບ ມັນລຸຍ. ກະແຈມັນລຸຍເນາະ. ລຸຍ ແຕ່ພວກນີ້ແຮງຮັດ ແຮງເຕະມັນຮັດເຂົ້າເດ້. ຮັດເຂົ້າ ຮັດເຂົ້າເລີຍເນາະ ຄືງູເຫຼືອມຮັດນີ້ຫວາ. ຫ້ອງພຸ້ນ. ເອົາມັນຕັ້ງເລີຍ. ຮັດ ແໜ້ນ. ມັນບີບເຮົາ ມັນບີບເຮົາ ມັນກໍເລີຍນະ. ດຶງແຮງໆ ມັນຮັດ. ແໜ້ນ. ຢ່າມັນຂຶ້ນເທິງໂພດບໍ່? ໄດ້ເນາະ. ຮຽບຮ້ອຍ. ຈຸດນີ້ເປັນຈຸດຢາງຕໍ່ໃສ່ເຫຼັກພີ່ນ້ອງເນາະ. ເຂົາເຈົ້າຕໍ່ເຫຼັກມາຕັ້ງແຕ່ພຸ້ນແຫຼະ ບ່ອນທີ່ເຂົາເຈົ້າກໍ່ອ້າງປ່າຕົ້ນນ້ຳພຸ້ນແຫຼະ ແລ້ວກໍມາຕໍ່ໃສ່ທໍ່ຢາງຢູ່ນີ້. ຕົວນີ້ເປັນທໍ່ໃໝ່. ອັນນີ້ອາຍຸການໃຊ້ງານຄືຊິແມ່ນຮອດແລ້ວເນາະ 10 ປາຍປີເນາະ ໂຕນີ້ ແຕ່ປີ 2003 2013 ເພິ່ນວ່າ. ອັນນີ້ກໍ 2025 26 ແລ້ວພີ່ນ້ອງ ເນາະ ໄດ້ຢູ່ 10 ປາຍກວ່າປີ. ເຫັນບໍ່ ຄອນປອນ ເຫັນບໍ່? ເຂົາເຈົ້າຈະໃຊ້ ຄອນປອນ ຄອນປອນ ເຊືອກອັນນີ້ເນາະ ໃຊ້ເຫຼັກ ສາຍສະລິງຈັ່ງຊີ້ ແລ້ວເຂົາເຈົ້າຈະມາຮັດໃສ່ຕົ້ນໄມ້ ເພື່ອຈະຮັດໃສ່ກັບທໍ່ນີ້ ຂ້າມຫ້ວຍ. ເມື່ອເວລານ້ຳມາກ ນ້ຳມາແລ້ວມັນຈະບໍ່ໃຫ້ເປ່ເພເສຍຫາຍໄປເນາະ ບໍ່ໃຫ້ທໍ່ນີ້ຂາດເນາະ. ເພາະວ່າຍາມໜ້າຝົນນີ້ ປ່າເບິ່ງປ່າໄມ້ນີ້ພີ່ນ້ອງ ປ່າເຂົາລຳເນົາໄພນີ້ ມັນຊິເຮັດໃຫ້ນ້ຳນີ້ກັດເຊາະເອົາທໍ່ນີ້ແຫຼະໄປ ມັນຈະຂາດຫັ້ນນະເນາະ. ເຂົາເຈົ້າກໍເລີຍຕ້ອງໄດ້ເຮັດໃຫ້ມັນມາດຕະຖານ ໝົດບ້ານເລີຍພາກັນເຮັດນີ້ ທັງແມ່ຍ່າແມ່ຍິງ ຊາຍຊະກັນຫັນແຮງ ຜູ້ເຖົ້າຜູ້ແກ່ເນາະ ໝົດບ້ານຫັ້ນແຫຼະ ທີ່ຊົມໃຊ້ນ້ຳຈາກແຫຼ່ງນ້ຳ ຫຼືວ່າປ່າຕົ້ນນ້ຳນີ້. ເຮັດ ບິດອີກ ບິດອີກ ບິດ. ລົດເຂົາເຈົ້ານີ້ຄັກເນາະ. ໂອ້ ນີ້ ນ້ຳມັນອອກມາແລ້ວພີ່ນ້ອງ ນີ້. ຂົາເຈົ້າຊິມາຕໍ່ທໍ່ນີ້ລະ. ທາງນີ້ກຳລັງແກ່ທໍ່ຂຶ້ນມາພຸ້ນ ພີ່ນ້ອງ ຄວາມຍາກລຳບາກຂອງເຂົາເຈົ້າ. ເອີຍ ຮະ ຄືດຶງຂຶ້ນດຶງລົງອັນນີ້. ມັນໄຫຼລົງບໍ່? ມັນໄຫຼກັບບໍ່? ໂອ້ ເຂົາຊິຕໍ່ຢູ່ພຸ້ນ. ແມ່ນແຫຼະ ຄັນຕໍ່ທາງນີ້ນີ້ມັນໄປແລ້ວນີ້ ນີ້ເນາະ. ໂອ້ ແຕ່ມັນໃຫຍ່ກວ່າເກົ່າເນາະ ທໍ່ນີ້ເນາະ ທໍ່ນີ້ໃຫຍ່ກວ່າເກົ່າ. ນີ້ແຫຼະພີ່ນ້ອງ ເຂົາເຈົ້າກໍຈະເລີ່ມຕໍ່ທໍ່ລົງມານີ້ ລົງໄປລຸ່ມ ຕໍ່ຕາມເທິງ. ຄັນຕໍ່ຢູ່ລຸ່ມນີ້ຢ້ານບໍ່ໄຫວນ້ຳເພິ່ນວ່າ. ນີ້ເຂົາເຈົ້າຊິຕັດແລວໄປໃນນີ້ເລີຍ. ນີ້ແຫຼະຄືການຮ່ວມແຮງຮ່ວມໃຈ ສາມັກຄີໝົດບ້ານ ພາກັນເຮັດ. ໂອ້ ໂອ້ ລາກທໍ່ ໂອ້ ພີ່ເນາະ ຄົນມາໃສ່ພີ່. ນີ້ອຸປະກອນການຕໍ່ນະ ຄືຕົວນີ້ ມັນກໍຊິມາຫັນໃສ່ ເອົາມາກຶບໃສ່ນີ້ ໄປ ໄປ ໄປ. ດຶງໄປອີກ ເຈີ ແປະ ໄປເຈີ ແປະເຈີ ເປີດແຈະ. ໂອ້ ມາຊ່ວຍຄືກັນເນາະ. ມາແຕ່ເຊົ້າບໍ່? ແຕ່ພີ່ນ້ອງຜູ້ສາວມາແຕ່ເຊົ້າ ບໍ່ໄດ້ມາຊ່ວຍນີ້ເນາະ. ຊາວໜຸ່ມ ຊາຍຊະກັນຫັນແຮງມາເຕັມເລີຍຜູ້ສາວ. ບໍ່ ລີບໍ່ນີ້? ໂອ້ ຜູ້ເຮົາໄປຊື້ນ້ຳເມື່ອຄືນນີ້ບໍ່ນີ້? ເມືອບໍ່ບັດນີ້? ຍັງຕິ ເມືອແລ້ວບໍ່ ຫຼືວ່າຍັງ? ຍັງເນາະ ແລ້ວພຸ້ນແຫຼະເນາະ. ໂອ້ ຮຽບຮ້ອຍ ມີແຕ່ຂັ້ນຕອນຕໍ່. ສະບາຍແລ້ວ ບັດໃສ່ນ້ຳແລ້ວມື້ນີ້ເນາະ ແມ່ນບໍ່? ສະບາຍຊົມໃສ່ນ້ຳໄດ້ມື້ນີ້ນະ. ນີ້ລະພີ່ນ້ອງ ບ້ານນາ. ຕອນນີ້ໄປຕັກນ້ຳໃສ່ໃສ? ແປະ ແປະເອີຍ ນ້ຳຊ່ອງເຈັດເນາະ ນ້ຳຊ່ອງເຈັດ. ໂອ້ ໜ້າແດງເນາະ. ໂອ້ ທາງນີ້ກຳລັງດຶງເດ້ນີ້. ເຂົ້າມາຢາກໄດ້ນ້ຳ ໃຊ້ນ້ຳພີ່ນ້ອງເອີຍ ໂຫ ໝົດບ້ານເລີຍ ເຂົາເຈົ້າມາຊ່ວຍກັນ. ເອົາ ທ່ານຜູ້ຊົມ ອັນນີ້ຄືຮູບພາບບັນຍາກາດ ຄວາມສາມັກຄີຂອງປະຊາຊົນພາຍໃນບ້ານນາ ເມືອງເຊໂປນ ແຂວງສະຫວັນນະເຂດ ເຊິ່ງໝົດບ້ານນີ້ເນາະ ເຂົາເຈົ້າພາກັນໃຊ້ນ້ຳລິນ ຫຼືວ່ານ້ຳທີ່ຕໍ່ມາຈາກປ່າຕົ້ນນ້ຳ ໂດຍທີ່ເຂົາເຈົ້າໃຊ້ທໍ່ທີ່ມີໂຄງການເພິ່ນເອົາມາມອບໃຫ້ຊາວບ້ານ ໂດຍຊາວບ້ານກໍລວມກັນເປັນຈິດໜຶ່ງໃຈດຽວເນາະ ພາກັນລາກທໍ່ ຫຼືວ່າເອົາທໍ່ມາແຕ່ພຸ້ນແຫຼະ ບ້ານນາພຸ້ນແຫຼະທ່ານຜູ້ຊົມ ບໍ່ທຳມະດາເດ້ ບັກໄກໆໜຶ່ງເນາະ ແກ່ລາກມາແບບລັກສະນະຄືມົດຫາມຂີ້ກະເດືອນປະມານນີ້ແຫຼະ ຈະຍາວໆແກ່ມາເລີຍ ເພື່ອຈະເອົາຂຶ້ນໄປຕໍ່ຢູ່ປ່າຕົ້ນນ້ຳທີ່ເຂົາເຈົ້າກໍ່ອ່າງໄວ້ຢູ່ທາງດ້ານເທິງ ເປັນນ້ຳທີ່ວ່າປອດສານພິດ ປອດສານເຄມີ ແລ້ວກະສິ່ງສຳຄັນເນາະ ເຂດນີ້ຊາວບ້ານຫ້າມຖາງເດັດຂາດ ເພາະວ່າປ່າໄມ້ຢູ່ເຂດນີ້ຈະເປັນປ່າໄມ້ທີ່ວ່າໃຫຍ່ ຖ້າວ່າເຮົາໄປຖາງແລ້ວມັນຈະບໍ່ມີປ່າໄມ້ທີ່ກັກເກັບນ້ຳຝົນໃນຍາມລະດູຝົນ ແລ້ວຊາວບ້ານກໍຈະບໍ່ມີນ້ຳໃຊ້ເນາະ. ການລວມຕົວໃນຄັ້ງນີ້ກໍເພື່ອຢາກໃຫ້ມີນ້ຳໃຊ້ເນາະ ໃນຄົວເຮືອນ ຫຼືວ່າແຕ່ລະຫຼັງຄາເຮືອນ ເຂົາເຈົ້າຈຶ່ງໄດ້ຮ່ວມໃຈ ຮ່ວມແຮງຮ່ວມໃຈກັນ ສາມັກຄີພາກັນຂົນທໍ່ ຫຼືວ່າມາຕໍ່ທໍ່ຈາກປ່າຕົ້ນນ້ຳນີ້ ເພື່ອຈະໄປ ໃຫ້ລູກຫຼານເນາະ ເລດລອດຢູ່ທາງດ້ານໃນພຸ້ນແຫຼະ ໄດ້ຊົມໃຊ້ນ້ຳ. ອັນນີ້ສະແດງເຖິງຄວາມສາມັກຄີຂອງຊາວລາວຢູ່ໃນເຂດຊົນນະບົດ ທີ່ບ່າວຕຸກ ແລະກະທີມງານໄດ້ມາຖ່າຍທອດວິຖີຊີວິດຂອງຊາວບ້ານ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເອົ້າ ແລ້ວເຮົາກໍຖືວ່າໄດ້ໄປຖ່າຍທອດວິຖີຊີວິດ ແລ້ວກໍໄດ້ຍ່າງອອກກຳລັງກາຍ ເຊິ່ງວ່າດົນນານມາແລ້ວທີ່ເຮົາບໍ່ໄດ້ອອກກຳລັງກາຍຄືຈັ່ງຊີ້ເນາະ. ແຕ່ເຮົາກໍຮູ້ສຶກວ່າໄດ້ຍືດເສັ້ນຍືດສາຍໄປນຳເນາະ ແລ້ວກໍໄດ້ເຫັນຄວາມສາມັກຄີທີ່ເປັນທ່າແຮງໃຫ້ເຂົາເຈົ້າສະແດງເຖິງຄວາມສຳເລັດເນາະ ໄດ້ມີນ້ຳຊົມໃຊ້ໃນອະນາຄົດເບື້ອງໜ້າ ເຊິ່ງເຂົາເຈົ້າຕໍ່ເທື່ອໜຶ່ງນີ້ກໍຈະໄດ້ແປງຢູ່ຕະຫຼອດ ໝາຍຄວາມວ່າຢ້ານທໍ່ມັນຕັນແມ່ນຫຍັງຕ່າງໆເນາະ ກໍຕ້ອງໄດ້ແປງ ຕ້ອງໄດ້ມາເບິ່ງມາແຍງຕະຫຼອດ. ກະຊິກຸ້ມ ຖ້າເຮົາແປງດົນເນາະ ຫຼືວ່າຖ້າເຮົາແປງຕະຫຼອດ ມັນກໍຈະໄດ້ຊົມໃຊ້ນ້ຳຕະຫຼອດແລ້ງຕະຫຼອດຝົນເລີຍທ່ານຜູ້ຊົມເນາະ. ເອົ້າ ອັນນີ້ກໍຄືຂໍ້ມູນເລັກໆນ້ອຍໆທີ່ມາແບ່ງປັນທ່ານຜູ້ຊົມໃນເຂດຊົນນະບົດເນາະ ໂດຍທີ່ເຂົາເຈົ້າບໍ່ມີນ້ຳສ້າງ ບໍ່ມີນ້ຳບາດານ ເຂົາເຈົ້າກໍຈະມີນີ້ແຫຼະ ນ້ຳໃຊ້ຈາກທຳມະຊາດ ກໍຄືຈາກພູ ຫຼືວ່າປ່າຕົ້ນນ້ຳທ່ານຜູ້ຊົມ.